ອີຫຼົງລັກເທີເຂົ້າແລ້ວນະ ແມ່ຍອດຍັນຫັນ. ຮັລໂຫຼ ຢູທູບ ມື້ນີ້ຊິພາຂີ່ລົດນັ່ງທ່ຽວວຽງຈັນ. ບໍ່ໄດ້ພາຂີ່ລົດນັ່ງທ່ຽວວຽງຈັນດົນແລ້ວເນາະ. ບັງເອີນໄປຖອຍລົດໃໝ່ມາ BYD ໄຟຟ້າ 100%ເປີຊັນ BYD 100%ເປີເຊັນ. ນີ້ ເຫັນບໍ່ ໝູນກໍໄດ້. ອິວ ເບິ່ງເກຍສາກ່ອນເນາະ. ໄປເລາະເມືອງວຽງຈັນຫຼິ້ນນະ. ສາກເຕັມແລ້ວ ໄປໄດ້ເຕັມ ຕອນນີ້ສາກເຕັມໜຶ່ງຄັ້ງ 100%ເປີເຊັນ ໄປໄດ້. ໂອ້ ບັກອັນນີ້ ຊ່າງວ່າຢ້ານຕາຍນະ ແລ່ນຕັດໜ້າລົດ. ໄປໄດ້ 405 ກິໂລເນາະ ສາກຄັ້ງໜຶ່ງນະ ສາກເຕັມຄັ້ງໜຶ່ງ ສາກເຕັມ 100%ເປີເຊັນ ໄປໄດ້ 405 ກິໂລແມັດ. ໄປຫາເລາະຫຼິ້ນ ໄປຫາກິນກະພອກກາເຟກັນເຮົາ. ມື້ຂ້ອຍໄປຖອຍມາ ຂ້ອຍເຮັດຄລິບລົງນະ ພວກເຈົ້າ ຊິເວົ້າສູ່ຟັງເດີ. ຂ້ອຍໄປເຮັດຄລິບລົງຢູທູບນະ ວ່າໄປຖອຍລົດໄຟຟ້າມາຂີ່ຫຼິ້ນຮະ ກະມີດຣາມາມາ ກະບໍ່ຫຼາຍດອກເນາະ ທຳນອງວ່າ ໂອ້ ຍິນດີນຳເດີອ້າຍ ຍິນດີນຳເດີພີ່ເນາະ. ເປັນຄົນໄທຫຼືຄົນລາວກະບໍ່ຮູ້ແຫຼະ ແຕ່ວ່າພິມເປັນພາສາໄທ ຍິນດີດ້ວຍນະພີ່ ທີ່ໄດ້ ທີ່ຄວາມໝາຍຂອງແກກະແບບ ລັກສະນະແບບ ຊິວ່າແນວໃດວະ ກະແນກະແໜໜ້ອຍໜຶ່ງນະ ແບບວ່າສຽດໆໜ້ອຍໜຶ່ງນະ ແບບຍິນດີຕ່າງແບບມາສະແດງຄວາມຍິນດີແກມແບບວ່າ ເວົ້າສຽດເວົ້າສີໃສ່ນະ ວ່າງ່າຍຊະໄປ. ໂອ້ໂຫ ມັນຄືວ່າເປັນຕາຢ້ານແທ້ ສູຈອດລົດນີ້. ຈັກຊິວ່າໃດວະ ຈັກຊິໃຊ້ຄຳອັນໃດວະ ເຂົາເອີ້ນວ່າຫຍັງ ແຊະເນາະ ພາສາໄທເນາະ. ມາສະແດງຄວາມຍິນດີໃນທຳນອງແບບໃນເຊີງ ມາສະແດງຄວາມຍິນດີໃນເຊີງແຊະ. ເດີ ເຂົາຕາຢາກຫົວເດີ ພາສາໄທນະພວກເຈົ້າເນາະ ພາສາໄທນະ. ອັນນີ້ຂໍນອກເລື່ອງເດີ ຂໍເຈີດອອກໄປນອກເລື່ອງໜ້ອຍໜຶ່ງ ກ່ອນຊິກັບເຂົ້າມາເຂົ້າເລື່ອງອັນດຣາມາ ຊິຂ້ອຍຢາກເວົ້າສູ່ພວກເຈົ້າຟັງນະ. ເຈີດອອກໄປນອກເລື່ອງໜຶ່ງ ອັນພາສາໄທເຊີງຫັ້ນນະ. ໂອ້ຍ ເຊີງບ້ານເຮົາມີແຕ່ເຊີງງົວ ເຊີງງົວ ເຊີງຄວາຍນັ້ນນະເນາະ. ຄົນເຊີງກັນນະ ແລ້ວກໍເຊີງເນາະ ປະສົມພັນກັນເທົ່ານັ້ນແຫຼະ ຄຳວ່າເຊີງນະເນາະ. ອັນເຫັນກໍເອົາງົວໄປຄວາຍໄປເຊີງກັນນະ ເຂົາເວົ້ານະ. ຄົນເຊີງກັນກໍມີ ບາງເທື່ອກໍໃຊ້ຄຳວ່າເຊີງ ບັດໄອ້ໄທແບບໃຊ້ເຊີງ. ເຊີງນີ້ຈັກຊິແປວ່າໃດເນາະ ໄທເນາະ. ແປເປັນລາວນະ ແປວ່າ ຊິວ່າແນວໃດວະ ຄຳວ່າບໍ່ເຊີງກໍແປວ່າ ກັບ ໂອ້ຍ ບໍ່ຊ່າງຊິອະທິບາຍເນາະ. ເດ້ ເຊີງງົວເຊີງຄວາຍ. ອັນນ່າ ຄືຂ້ອຍໄປປະຊຸມຢູ່ໄທແຕ່ກີ້ ແຕ່ຄາວຂ້ອຍຍັງເປັນຂ້າລາຊະການຢູ່ກະຊວງແຫ່ງໜຶ່ງເນາະ ກອງປະຊຸມຜູ້ບໍລິຫານເຊີງເລຂາ. ໂອ້ຍ ຫົວໃສ່ຂາດແລ້ວຂ້ອຍນະ ຫົວໃສ່ກົດໃສ່ຄໍແລ້ວຂ້ອຍຜູ້ດຽວ. ເຂົາວ່າຫົວຫຍັງ ຫົວຫຍັງຄົນໄທເນາະ. ຫົວ ກອງປະຊຸມມັນຜູ້ບໍລິຫານເຊີງເລຂາ ເຊີງບ້ານຂ້ອຍກໍເຫັນແຕ່ສີກັນນັ້ນແຫຼະ. ນອກເລື່ອງ ກັບເຂົ້າມາເລື່ອງດຣາມາຕໍ່. ເພິ່ນກໍມາແບບຄອມເມັນໃນທາງແບບວ່າກະແນກະແໜນະ ພວກເຈົ້າ ຈັກຊິວ່າແນວໃດ ວ່າ ໃນທ່າມກາງທີ່ ຍິນດີດ້ວຍນະພີ່ ໃນທ່າມກາງທີ່ທຸລະກິດລາວ ເອີຍ ເສດຖະກິດລາວກຳລັງຍ່ຳແຍ່ ປະຊາຊົນຫຼາຍຄົນຍັງຊິກິນກໍຍັງບໍ່ມີ ຍັງຍາກ ຍັງທຸກຍັງຍາກ. ຮູ້ອີກ ອ້າວ ຮູ້ອີກ ຮູ້ດີກວ່າຄົນລາວອີກ. ເຈົ້າບໍ່ຮູ້ໄດ້ຈັ່ງໃດວ່າເຂົາອັນນັ້ນ ເສດຖະກິດມັນກໍເປັນເບິດທົ່ວໂລກ ແລ້ວບໍ່ມີແຕ່ລາວນີ້ດອກ. ຄັນເປັນແຕ່ລາວຂ້ອຍກໍຊິຈົ່ມຢູ່ດອກ. ບ້ານເຈົ້າກໍເປັນຄືກັນ ບໍ່ເຫັນບໍ່ ທຸລະກິດອີ່ຫຍັງກໍຄ່ອຍທະຍອຍຕົວລົງ ເປັນຊອກເປັນສັນກໍປິດໄປຊີ້ ບໍ່ເຫັນຫວາ. ຄັນເສດຖະກິດດີ ເຂົາຊິໄປປິດໄປຊະບໍ? ບອກຂ້ອຍຖາມເດ້ ບໍ່ແມ່ນວ່າສວນຄືນ ກະແນກະແໜຄືນໃດ. ເສດຖະກິດມັນກໍເປັນໄປທົ່ວໂລກ ບ່ອນ ມັນແລ້ວແຕ່ບ່ອນຊິໜັກ ບ່ອນໜັກບ່ອນເບົາເນາະ. ເຈົ້າຊິໄປເໝົາລວມວ່າ ເສດຖະກິດບ້ານເຈົ້າຊິຕາຍ ເຈົ້າຍັງໄປຖອຍລົດມາຂີ່ຫຼິ້ນເສີຍ ວ່າຄວາມໝາຍຂອງເຈົ້າ ເພິ່ນບອກ ຢາກເວົ້າໃສ່ຂ້ອຍ ຢາກເວົ້າແນວນັ້ນ ວ່າຊັ້ນ. ອ້າວ ຂ້ອຍກໍບໍ່ຈັກແນວຊິຕອບເນາະ ຂ້ອຍກໍວ່າ ເອົ້າ ແນວຄົນມັນລວຍຊ່ວຍໄມ່ໄດ້ ຂ້ອຍກໍວ່າຊີ້ແຫຼະ ກວນຕີນໄປອີກ. ໂອ້ ຂ້ອຍກໍຢາກບອກວ່າເຈົ້າກໍບໍ່ຮູ້ຄືກັນຫັ້ນແຫຼະວ່າ ເນາະ. ໂອ້ຍ ບໍ່ເວົ້າຊະ ຂ້ອຍບໍ່ອະທິບາຍຊະເນາະ ຂ້ອຍບໍ່ອະທິບາຍອີກ. ຄົນແບບຊີ້ນະ ສັງຄົມມັນເຂົ້າໃຈເນາະ ສັງຄົມມະນຸດທຸກມື້ນີ້ມັນຕ້ອງໄດ້ ເຂົາເອີ້ນຫຍັງ ຕ້ອງໄດ້ມີພາຫະນະໃຊ້ຈ່າຍ ພາຫະນະໃນການໃຊ້ ນຳໃຊ້ລົດລາງ ໄປເພື່ອໄປວຽກໄປງານ ມັນບໍ່ມີກໍສ່ຳຕັດແຂ້ງຕັດຂາເນາະ ບໍ່ມີເຮົາກໍຫາໃຊ້ ແຕ່ວ່າເຮົາບໍ່ເປັນໜີ້ເປັນສິນໃຜກໍແລ້ວກັນເນາະ ບໍ່ໄປເປັນໜີ້ຄືບ້ານເຈົ້າກໍແລ້ວກັນ ຊື້ສົດ ອັນນີ້ຂໍໂທດບໍ່ ຊື້ສົດໆ ຖອຍຫ່າງອອກມາໂລດເນາະ. ແລ້ວກະຈັກຊິວ່າແນວໃດວະ ຄຳເຈົ້າເວົ້າວ່າປະເທດເສດຖະກິດແຍ່ ໃຫ້ປະຊາຊົນແຍ່ນຳຊະບໍ ເຈົ້າຈະເຮັດແນວໃດຊັ້ນນະເນາະ. ອັນໃດມັນຈຳເປັນເຮົາຈະມີ ເຮົາກໍຕ້ອງເອົາມາໄວ້ ເອົາມາເອົາໄວ້. ບາງຄົນເຂົາມີລົດ ບາງຄອບຄົວມີລົດຮອດສີ່ຫ້າຄັນພຸ້ນເນາະ ແຕ່ບາງເຮືອນກໍຍັງ ລົດທີ່ໃຊ້ກໍຍັງຍາກ ແລະ ຍາດກັນ ເຈົ້າກໍຕ້ອງເຂົ້າໃຈເດ້. ແລ້ວກໍເຈົ້າບໍ່ເຫັນຕອນເຂົາຫາເງິນຫາຄຳອີກ ເຈົ້າໄປເຫັນແຕ່ຕອນເຂົາໄປຊື້ເຄື່ອງຊື້ຂອງ ເຂົາຫາເດ້ທຸກສ່ຳໃດ ເພື່ອເຂົາຊິໄດ້ເງິນ ເຈົ້າບໍ່ເຫັນດອກເນາະ. ເພາະສະນັ້ນ ຂ້ອຍວ່າເຈົ້າບໍ່ຄວນເວົ້າ ແຕ່ວ່າເວົ້າກໍບໍ່ເປັນຫຍັງດອກ ຂ້ອຍກໍບໍ່ໄດ້ຊີຣຽສຫຍັງ ກໍແຄ່ຢາກມາເວົ້າສູ່ໝູ່ຄູ່ຟັງຊື່ໆເນາະ. ແລ້ວກໍພາມາຂີ່ລົດເລາະຫຼິ້ນນະ ແຖວນີ້ກໍທາງດົງໂດກ ທາງດົງໂດກ ຊິອອກໄປທາງໃຫຍ່ ເສັ້ນທາງລຸງໄກສອນບໍ ເສັ້ນທາງໄກສອນ ພົມວິຫານບໍ ຫຼືເສັ້ນທາງຫຍັງເຂົາເອີ້ນ ຂ້ອຍກໍບໍ່ຈື່ເນາະ. ເອົາ ພໍແລ້ວ ພາເລາະຫຼິ້ນສ່ຳນີ້ກໍພໍແລ້ວນີ້ເນາະ. ຊື້ລົດໃໝ່ ເຮີ້ຍ ຢາກອວດລົດໃໝ່ນີ້ກໍປານນັ້ນ ອາໂກຍ ພີ່ຫ່າ.